ພື່ອເປັນການຕີລາຄາຄືນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງແຕ່ລະກົມກອງ ໃນການກວດກາຄັດເລືອກກົມກອງເຂັ້ມແຂງຂອງພັກ ຮູ້ນຳພາຮອບດ້ານ, ພ້ອມທັງຕີລາຄາແບ່ງປະເພດສະມາຊິກພັກ ແລະ ພະນັກງານນັກຮົບ. ດັ່ງນັ້ນ, ຢູ່ທີ່ກອງບັນຊາການປ້ອງກັນທີ່ຕັ້ງ ໄດ້ເປີດວັນດຳເນີນຊີວິດການເມືອງຂຶ້ນໃນວັນທີ 2 ກໍລະກົດ 2015 ໂດຍການເຂົ້າຮ່ວມເປັນປະທານຂອງທ່ານພັນເອກ ໄຊສີ ແກ້ວສະຫງ່າ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີບັນດາຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານຫຼັກແຫຼ່ງຈາກສີ່ຫ້ອງສາມກອງພັນ ແລະ ກອງຮ້ອຍເອກະລາດເຂົ້າຮ່ວມ. ໃນວັນດຳເນີນຊີວິດການເມືອງຄັ້ງນີ້, ບັນດາສະມາຊິກພັກ, ພະນັກງານຫຼັກແຫຼ່ງ ຈະໄດ້ຮັບຟັງການເຜີຍແຜ່ເອກະສານດັດແປງແບບແຜນວິທີເຮັດວຽກນຳພາບັນຊາຂອງຄະນະພັກ, ຄະນະບັນຊາແຕ່ລະຂັ້ນ, ເອກະສານຂໍ້ກຳນົດວ່າດ້ວຍຂໍ້ຫ້າມສຳລັບສະມາຊິກພັກ, ເອກະສານຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດຂອງພະນັກງານນັກຮົບໃນໄລຍະໃໝ່ ແລະ ແນະນຳກ່ຽວກັບການຂຽນໃບສຳຫຼວດ, ບົດສະຫຼຸບການກໍ່ສ້າງກົມກອງເຂັ້ມແຂງໃນພັກ ຮູ້ນຳພາຮອບດ້ານ. ຈາກນັ້ນ, ທ່ານພັນເອກ ທອງໃບ ລໍວັນໄຊ ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການປ້ອງກັນທີ່ຕັ້ງ ສະບັບເລກທີ 971/ປຕ ລົງວັນທີ 29 ມິຖຸນາ 2015 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບວັນດຳເນີນຊີວິດການເມືອງຂອງກອງບັນຊາການປ້ອງກັນທີ່ຕັ້ງ ເພື່ອໃຫ້ບັນດາຄະນະຮັບຜິດຊອບພ້ອມກັນນຳໄປຈັດຕັ້ງປະຕິບັດວັນດຳເນີນຊີວິດການເມືອງຢູ່ບັນດາກົມກອງອ້ອມຂ້າງຂອງຕົນ ໃນການແບ່ງຄວາມຮັບຜິດຊອບຢ່າງລະອຽດ ເພື່ອເກັບກຳສະພາບໂດຍລວມ ແລະ ສະຫຼຸບລາຍງານໃຫ້ຄະນະຮັບຜິດຊອບເປັນປົກກະຕິ. ທັງນີ້ກໍເພື່ອເປັນການຍົກສູງຄຸນທາດການເມືອງ, ປັບປຸງທາດແທ້ຂອງພັກ, ຄຸນສົມບັດສິນທຳປະຕິວັດ, ທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ຍົກສູງສະຕິ, ຄວາມຮູ້, ຄວາມສາມາດ ແລະ ແບບແຜນວິທີເຮັດວຽກໃຫ້ເຂັ້ມແຂງ ໃນການນຳພາສ້າງກົມກອງເຂັ້ມແຂງໃນພັກ ຮູ້ນຳພາຮອບດ້ານ ຕາມແນວທາງການປ່ຽນແປງໃໝ່ ລະບອບປະຊາທິປະໄຕ ຕາມຈຸດໝາຍສັງຄົມນິຍົມ.